ພາຍຫຼັງທີ່ໄດ້ດຳເນີນມາດ້ວຍນ້ຳໃຈຮັບຜິດຊອບສູງເປັນເວລາ 2 ວັນຂອງຜູ້ແທນກອງປະຊຸມ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ ກໍໄດ້ປິດລົງຢ່າງຈົບງາມໃນຕອນບ່າຍຂອງວັນທີ 9 ມິຖຸນາ ປີ 2016. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 8 ມິຖຸນາ ປີ 2016 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ພາຍໃຕ້ການເປັນປະທານຂອງສະຫາຍສາດສະດາຈານ ປະລິນຍາເອກ ພັນດວງຈິດ ວົງສາ ປະທານສູນກາງແນວລາວສ້າງຊາດສະໄໝທີ 9 ເຊິ່ງມີຜູ້ແທນສົມບູນຂອງກອງປະຊຸມເຂົ້າຮ່ວມຈຳນວນ 288 ທ່ານ, ຍິງ 53 ທ່ານ ທີ່ເປັນຕົວແທນໃຫ້ແກ່ປະຊາຊົນລາວບັນດາເຜົ່າທີ່ດຳລົງຊີວິດຢູ່ພາຍໃນ ແລະ ຕ່າງປະເທດ. ພິເສດ, ກອງປະຊຸມຍັງໄດ້ຮັບກຽດເຂົ້າຮ່ວມຂອງສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ມີບັນດາສະຫາຍໃນຄະນະກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກ, ອະດີດການນຳພັກລັດ ແລະ ຜູ້ແທນກອງປະຊຸມ ທີ່ເປັນຕົວແທນໃຫ້ແກ່ຊັ້ນຄົນ ແລະ ຊົນເຜົ່າເຂົ້າຮ່ວມ, ລວມທັງໝົດຈຳນວນ 469 ທ່ານ, ພະສົງ 17 ອົງ, ເພດຍິງ 88 ທ່ານ, ແຂກຖືກເຊີນ 176 ທ່ານ, ຍິງ 28 ທ່ານ. ຕົວແທນຄົນເຊື້ອຊາດລາວຢູ່ຕ່າງປະເທດ ຈຳນວນ 10 ທ່ານ ຈາກຫົກປະເທດ ກໍໃຫ້ກຽດເຂົ້າຮ່ວມ. ຕະຫຼອດໄລຍະເວລາ 2 ວັນຂອງການດຳເນີນກອງປະຊຸມໃຫຍ່, ທີ່ກອງປະຊຸມກໍໄດ້ພ້ອມກັນຮັບຟັງບົດລາຍງານການເມືອງ ທີ່ເວົ້າເຖິງຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 9 ຂອງແນວລາວສ້າງຊາດ ຕະຫຼອດໄລຍະ 5 ປີຜ່ານມາ. ທິດທາງແຜນການ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ ກໍຄືວິໄສທັດ ແລະ ແຜນຍຸດທະສາດພັດທະນາຂອງແນວລາວສ້າງຊາດໃນໄລຍະ 10 ປີ, ແຕ່ປີ 2016 ຫາປີ 2025. ສະເໜີໂດຍສະຫາຍ ຄຳໃບ ດຳລັດ ກຳມະການສູນກາງພັກ, ຮັກສາການປະທານສູນກາງແນວລາວສ້າງຊາດສະໄໝທີ 9. ສຳລັບຮ່າງລາຍງານການເມືອງນີ້ໄດ້ແບ່ງເປັນສອງພາກ ແລະ ພາຍໃຕ້ຄຳຂວັນທີ່ວ່າ ເພີ່ມທະວີຄວາມສາມັກຄີປອງດອງທົ່ວປວງຊົນລາວທັງຊາດ, ປຸກລະດົມທົ່ວສັງຄົມແຂ່ງຂັນຮັກຊາດ ແລະ ພັດທະນາ ເພື່ອຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 8 ສືບຕໍ່ບຸກທະລຸທັງສີ່ດ້ານ ເພື່ອຍົກສູງບົດບາດ ແລະ ຄຸນນະພາບການເຄື່ອນໄຫວຂອງແນວລາວສ້າງຊາດ. ກອງປະຊຸມໄດ້ຮັບຟັງການປະກອບຄຳຄິດຄຳເຫັນຈາກບັນດາທ່ານ, ບັນດາສະຫາຍທີ່ເປັນຕົວແທນໃຫ້ແກ່ອົງການຈັດຕັ້ງມະຫາຊົນອ້ອມຂ້າງສູນກາງພັກຂັ້ນສູນກາງ, ຕົວແທນແນວລາວສ້າງຊາດຂັ້ນແຂວງ, ເມືອງ, ຕົວແບບ ແລະ ຕົວແທນຄົນລາວທີ່ອາໄສຢູ່ຕ່າງປະເທດ. ໂດຍອີງໃສ່ຄວາມຮຽກຮ້ອງຕ້ອງການໃນການນຳພາວຽກງານແນວລາວສ້າງຊາດໃນໄລຍະໃໝ່, ກອງປະຊຸມກໍໄດ້ຮັບຟັງການລາຍງານ ແລະ ສະເໜີຮ່າງການປັບປຸງ ແລະ ດັດແປງກົດລະບຽບແນວລາວສ້າງຊາດສະໄໝທີ 10 ສະເໜີໂດຍສະຫາຍ ວົງຈັນ ພົມສະຫວັດ ຮອງປະທານສູນກາງແນວລາວສ້າງຊາດສະໄໝທີ 9. ເພື່ອປະຕິບັດຕາມກົດລະບຽບ ກໍຄືກົດໝາຍຂອງແນວລາວສ້າງຊາດ, ກອງປະຊຸມໄດ້ຮັບຮອງເອົາການແຕ່ງຕັ້ງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 10 ຈຳນວນ 224 ທ່ານ. ໃນກອງປະຊຸມຄັ້ງປະຖົມມະເລີກຂອງຄະນະກຳມະການສູນກາງແນວລາວສ້າງຊາດ, ສະຫາຍ ຈັນສີ ໂພສີຄຳ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນສະເໜີລາຍຊື່ ແລະ ເປົ້າໝາຍຜູ້ທີ່ຈະເປັນປະທານສູນກາງແນວລາວສ້າງຊາດສະໄໝທີ 10 ເພື່ອໃຫ້ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາ. ຫຼັງຈາກນັ້ນ, ກອງປະຊຸມກໍໄດ້ຕົກລົງເປັນເອກະສັນ ຮັບຮອງເອົາສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ເປັນປະທານສູນກາງແນວລາວສ້າງຊາດ ເພື່ອຖືຄັນທຸງນຳໜ້າວຽກງານແນວລາວສ້າງຊາດ ໃນພາລະກິດເຕົ້າໂຮມຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກໍຄືການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 8 ໃຫ້ປາກົດຜົນເປັນຈິງ. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ຮັບຮອງເອົາສະຫາຍ ຄຳໃບ ດຳລັດ ກຳມະການສູນກາງພັກ, ສະຫາຍ ຄຳຫຼ້າ ລິງນະສອນ, ສະຫາຍ ນາງຄຳຈັນ ພົມແສງສະຫວັນ, ສະຫາຍ ຈັນທະວົງ ແສນອາມາດມົນຕີ, ສະຫາຍ ຮອງສາດສະດາຈານ ປະລິນຍາເອກ ສົມອົກ ກິ່ງສະດາ ແລະ ສະຫາຍ ເຢຍເກີຢາ ນໍຈໍຈົງຕົວ ເປັນຮອງປະທານສູນກາງແນວລາວສ້າງຊາດສະໄໝທີ 10 ພ້ອມທັງຮັບຮອງເອົາການແຕ່ງຕັ້ງຄະນະປະຈຳຈຳນວນ 10 ສະຫາຍ. ຕໍ່ມາບັນດາກ້ອນກຳລັງທີ່ຢູ່ອ້ອມຂ້າງນະຄອນຫຼວງວຽງຈັນ ກໍໄດ້ເຂົ້າອວຍພອນ ແລະ ຊົມເຊີຍກອງປະຊຸມດ້ວຍດອກໄມ້ອັນຫອມຫວນ, ບົດກາວີອັນອ່ອນຊ້ອຍ ແລະ ບົດຟ້ອນອັນສວຍງາມ. ກອງປະຊຸມໃຫຍ່ຄັ້ງທີ 10 ບົ່ງບອກຊີ້ໄຂຊ່ອງທາງເດີນ ເປັນຂີດໝາຍສຳຄັນໃຫ້ແກ່ປວງຊົນເຊື້ອ, ນຳຂ່າວຄາວໄປໃຫ້ປວງຊົນລາວບັນດາເຜົ່າ ຮັບກິ່ນຫອມຫ່ວງເຮົ້າພວງພົວໝູ່ມາລາ. ບັນຍາກາດກໍຟົດຟື້ນຊົມຊື່ນຈິງໃຈ ໃນວາລະກອງປະຊຸມເບີກເບີຍບານແຍ້ມ, ແນມເບິ່ງສີໂສມໜ້າທ່ານຜູ້ແທນຕັ້ງໃຈຕໍ່ ປະກອບຄຳເຫັນແຕ່ລະຂໍ້ເປັນເຂັມຊີ້ທິດນຳແທ້ນາ. ກອງປະຊຸມຄັດເລືອກໄດ້ຄະນະຊຸດໃໝ່ນຳພາ ໄດ້ປະຊາມະຕິຮ່ວມໃຈປະສານສ້າງ ຕາມທິດທາງວາງຊີ້ມະຕິ 10 ໃຫ້ສອດຄ່ອງ, ຮັບຮອງວິໄສທັດທຸກດ້ານໄປຈັດຕັ້ງຕໍ່ຂະຫຍາຍ. ພວກເຮົາ ຊາວປະຊາທຸກທົ່ວໜ້າ, ທຸກຊົນເຜົ່າພົງພັນ, ທຸກຊັ້ນຄົນຈະບຸກບືນ ຄູ່ຄຽງພຽງພ້ອມ, ປະສານແຮງກັນເຂົ້າ, ໂຮມພະລັງໃຫ້ແໜ້ນແກ່ນ, ຮ່ວມກັບແນວລາວເພື່ອກໍ່ສ້າງຊາດລາວກ້າວຮຸ່ງຈະເລີນ. ຫຼັງຈາກນັ້ນ, ເພື່ອເປັນເຂັມທິດເຍືອງທາງໃຫ້ແກ່ຄະນະບໍລິຫານງານສູນກາງແນວລາວສ້າງຊາດສະໄໝທີ 10 ກອງປະຊຸມໄດ້ຮັບກຽດຢ່າງສູງຈາກສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ຂຶ້ນໂອ້ລົມໃຫ້ທິດຊີ້ນຳຕໍ່ກອງປະຊຸມ, ກໍຄືຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 10. ຕໍ່ໄປນີ້, ຂ້າພະເຈົ້າຂໍຖືເປັນກຽດຮຽນເຊີນສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາຊົນລາວ ຂຶ້ນໂອ້ລົມຕໍ່ກອງປະຊຸມໃຫຍ່ຄັ້ງທີ 10 ຂອງແນວລາວສ້າງຊາດ. ຂໍຖືເປັນກຽດຮຽນເຊີນ. ນ້ອມນະມັດສະການພະເຖລານຸເຖລະ, ຍານຄະນະປະທານ, ຜູ້ແທນກອງປະຊຸມໃຫຍ່ ແລະ ແຂກທີ່ມີກຽດທັງຫຼາຍ. ມື້ນີ້ຂ້າພະເຈົ້າຮູ້ສຶກປີຕິຊົມຊື່ນທີ່ສຸດ ທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ, ຊຶ່ງເປັນເຫດການການເມືອງທີ່ມີຄວາມໝາຍສຳຄັນຍິ່ງ ຖັດຈາກຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ແລະ ສະມາຊິກສະພາຂັ້ນແຂວງນະຄອນຫຼວງ ຫາກໍສຳເລັດລົງຢ່າງຈົບງາມ. ເນື່ອງໃນໂອກາດທີ່ມີຄວາມໝາຍສຳຄັນນີ້, ໃນນາມຄະນະບໍລິຫານງານສູນກາງພັກ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ ແລະ ບັນດາທ່ານຜູ້ແທນກອງປະຊຸມໃຫຍ່ມາ ນະ ໂອກາດນີ້ຢ່າງສຸດອົກສຸດໃຈ. ໃນເວລານາທີອັນມີຄວາມໝາຍສຳຄັນນີ້, ພວກເຮົາມີຄວາມອາໄລອາວອນ ແລະ ຈົດຈຳຈຳລຶກຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ຜູ້ຊຶ່ງໄດ້ລິເລີ່ມກໍ່ຕັ້ງ ແລະ ນຳພາວຽກງານແນວໂຮມຂອງພວກເຮົາ, ພ້ອມທັງຂໍສະແດງຄວາມຮູ້ບຸນຄຸນຢ່າງສຸດຊຶ້ງຕໍ່ບັນດາສະຫາຍຜູ້ນຳພັກລັດ, ບັນດາຜູ້ນຳ ແລະ ກຳມະການແນວທຸກໆຂັ້ນ, ຕະຫຼອດເຖິງພະນັກງານນັກລົບ ແລະ ປະຊາຊົນຊັ້ນຄົນຕ່າງໆ ທີ່ໄດ້ເສຍສະຫຼະເລືອດເນື້ອເພື່ອຄວາມເປັນເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນສັກກາລະບູຊາ, ເພື່ອອິດສະຫຼະພາບ ແລະ ຄວາມຢູ່ເຢັນເປັນສຸກຂອງປະຊາຊົນລາວບັນດາເຜົ່າຂອງພວກເຮົາ. ບັນດາທ່ານຜູ້ແທນກອງປະຊຸມ ແລະ ແຂກທີ່ຮັກແພງທັງຫຼາຍ, ດັ່ງທີ່ຮູ້ນຳກັນແລ້ວວ່າ ອົງການແນວໂຮມຂອງພວກເຮົາ ຊຶ່ງເມື່ອກ່ອນແມ່ນແນວລາວອິດສະຫຼະ, ຕໍ່ມາແມ່ນແນວລາວຮັກຊາດ ແລະ ປັດຈຸບັນແມ່ນແນວລາວສ້າງຊາດ, ຍາມໃດກໍມີບົດບາດອັນໃຫຍ່ຫຼວງໃນການປຸກລະດົມ, ຂົນຂວາຍ ແລະ ເຕົ້າໂຮມຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກ. ບັນດາທ່ານຜູ້ແທນກອງປະຊຸມໃຫຍ່ ແລະ ແຂກທີ່ຮັກແພງທັງຫຼາຍ, ມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກເຮົາ ໄດ້ວາງບັນດາຄາດໝາຍໃຫຍ່ໃນການປົກປັກຮັກສາ ແລະ ສ້າງສາປະເທດຊາດໃນຊຸມປີຕໍ່ໜ້າ, ລວມທັງບັນດາຄາດໝາຍການເມືອງ, ດ້ານການເມືອງ ແລະ ຄວາມໝັ້ນຄົງ, ການພັດທະນາເສດຖະກິດ, ວັດທະນະທຳສັງຄົມ, ການພົວພັນຮ່ວມມືສາກົນ ແລະ ອື່ນໆ, ຊຶ່ງທັງໝົດນັ້ນກໍເພື່ອນຳເອົາປະເທດຊາດຫຼຸດພົ້ນອອກຈາກສະພາວະດ້ອຍພັດທະນາ, ຕິດພັນກັບການສ້າງພື້ນຖານປະຖົມປັດໄຈໃຫ້ແກ່ການຫັນເປັນອຸດສາຫະກຳ ແລະ ທັນສະໄໝ. ມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກຍັງໄດ້ວາງທິດທາງ ແລະ ເນື້ອໃນ ກໍຄືບັນດາມາດຕະການຕົ້ນຕໍທີ່ຈະຕ້ອງສຸມໃສ່ຈັດຕັ້ງປະຕິບັດໃນຊຸມປີຕໍ່ໜ້າ. ໃນນັ້ນຄືທີ່ຮູ້ນຳກັນແລ້ວວ່າ ໜຶ່ງໃນບັນຫາທີ່ສຳຄັນ ຊຶ່ງເປັນທັງເນື້ອໃນຕົວຈິງ ທັງມີລັກສະນະກວມລວມ ແມ່ນການເພີ່ມທະວີຄວາມສາມັກຄີປອງດອງໃນສັງຄົມ, ຊຶ່ງລວມມີຄວາມສາມັກຄີລະຫວ່າງເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວ. ເພື່ອຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ເສີມຂະຫຍາຍບົດບາດ ແລະ ຂອງອົງການແນວລາວສ້າງຊາດໃນໄລຍະໃໝ່, ຂ້າພະເຈົ້າເຫັນວ່າໃນຊຸມປີຕໍ່ໜ້າ ຄວນສຸມໃສ່ເປັນພິເສດເພື່ອປັບປຸງບາງດ້ານດັ່ງລຸ່ມນີ້. ໜຶ່ງ, ແນວລາວສ້າງຊາດຕ້ອງປ່ຽນແປງໃໝ່ຕົນເອງຢ່າງແຂງແຮງ ເພື່ອສາມາດແບກຫາບພາລະບົດບາດເປັນບ່ອນເຕົ້າໂຮມ ແລະ ເສີມຂະຫຍາຍກ້ອນກຳລັງມະຫາສາມັກຄີປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ, ສ້າງກຳລັງແຮງອັນມະຫາສານໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດໃນໄລຍະໃໝ່. ພັກຍາມໃດກໍຮູ້ດີວ່າ ບາດຊາດລາວພວກເຮົາ, ຊາດລາວເຮົາປະກອບດ້ວຍຫຼາຍຊົນເຜົ່າ ທີ່ມີຈຸດພິເສດດ້ານພາສາປາກເວົ້າ, ຮີດຄອງປະເພນີ ແລະ ລະດັບການພັດທະນາໃນບາງດ້ານມີຄວາມແຕກຕ່າງກັນ. ສັງຄົມລາວເຮົາກໍມີຫຼາຍຊັ້ນຄົນ ຊຶ່ງມີຄວາມແຕກຕ່າງໃນດ້ານຄວາມຄິດ, ທັດສະນະຕໍ່ບັນຫາຕ່າງໆ. ແຕ່ສິ່ງທີ່ຄົນລາວເຮົາມີຮ່ວມກັນນັ້ນ ຈິດໃຈຮັກຊາດ, ຮັກບ້ານເກີດເມືອງນອນ, ຮັກວົງຄະນະຍາດ, ຢາກໃຫ້ບ້ານເມືອງລາວມີຄວາມສະຫງົບ, ຢູ່ເຢັນເປັນສຸກ ແລະ ຈະເລີນວັດທະນາຄືບ້ານເພື່ອນເມືອງເພິ່ນ. ດັ່ງນັ້ນ, ສູນກາງແນວລາວສ້າງຊາດ ກໍຄືອົງການແນວລາວສ້າງຊາດແຕ່ລະຂັ້ນ ຄວນເປັນບ່ອນທີ່ຍາມໃດກໍເປີດກວ້າງເຕົ້າໂຮມ ແລະ ສ້າງໂອກາດໃຫ້ຄົນລາວທຸກຄົນທີ່ຮັກຊາດ ມີຄວາມປາດຖະໜາຢາກປະກອບສ່ວນປົກປັກຮັກສາ ແລະ ສ້າງສາບ້ານເມືອງ, ສ້າງສາບ້ານເກີດເມືອງນອນ ຕາມແນວທາງແຜນນະໂຍບາຍຂອງພັກ, ລວມທັງພີ່ນ້ອງເຊື້ອຊາດລາວທີ່ດຳລົງຊີວິດ ແລະ ທຳມາຫາກິນຢູ່ຕ່າງປະເທດ ທີ່ອວາຍໜ້າມາຫາບ້ານເກີດເມືອງນອນ ຫຼື ສຳລັບຄົນລຸ້ນໃໝ່ທີ່ຢາກສືບທອດ, ຢາກສືບສານບ່ອນຝັງສາຍແຮ່ແຜ່ສາຍບືຂອງປູ່ຍ່າຕານາຍຄົນລາວຂອງຕົນ. ກຳມະການແນວລາວສ້າງຊາດທຸກຄົນຕ້ອງເປັນຄືຂົວຕໍ່ລະຫວ່າງອົງການຈັດຕັ້ງແນວລາວສ້າງຊາດກັບສັງຄົມອັນກວ້າງຂວາງ ແລະ ຫຼາກຫຼາຍ, ເຄື່ອນໄຫວປະຕິບັດໜ້າທີ່ດ້ວຍຄວາມເປັນເຈົ້າການ ແລະ ບໍ່ມີຄວາມອະຄະຕິ, ບໍ່ຄອງເດີມ, ຍາມໃດກໍມີສະຕິປະກອບສ່ວນສ້າງ ແລະ ປັບປຸງຄວາມສາມັກຄີປອງດອງໃນສັງຄົມ ຕາມແນວທາງຂອງພັກ, ພ້ອມທັງມີສະຕິ ແລະ ກ້າຫານຕໍ່ສູ້ຕ້ານກັບທ່າອ່ຽງ ຫຼື ການເຄື່ອນໄຫວປໍລະປັກໃດໆ ທີ່ຫວັງທຳລາຍຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າ, ບັນດາຊັ້ນຄົນ. ສອງ, ແນວລາວສ້າງຊາດໃນຖານະທີ່ເປັນໃຈກາງແຫ່ງພາຄີບັນດາອົງການຈັດຕັ້ງການເມືອງສັງຄົມ ຕ້ອງມີບົດບາດອັນຕັ້ງໜ້າ ແລະ ເປັນເຈົ້າການໃນການປຶກສາຫາລື ແລະ ປະສານສົມທົບໃນການເຄື່ອນໄຫວບັນດາອົງການຈັດຕັ້ງການເມືອງສັງຄົມຕ່າງໆ ເຊັ່ນ ອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ, ສະຫະພັນແມ່ຍິງ, ສະຫະພັນກຳມະບານ, ສະຫະພັນນັກຮົບເກົ່າ ແລະ ອື່ນໆ ເພື່ອເຮັດໃຫ້ແຕ່ລະອົງການເຫຼົ່ານັ້ນເສີມຂະຫຍາຍບົດບາດຂອງຕົນໃນການປົກປ້ອງສິດຜົນປະໂຫຍດຂອງສະມາຊິກ ໃນການພັດທະນາຕົນເອງ ແລະ ຮ່ວມກັນຮັບຜິດຊອບແກ້ໄຂບັນຫາສັງຄົມຕ່າງໆ ທີ່ນອນໃນພາລະບົດບາດລວມຂອງບັນດາອົງການຈັດຕັ້ງການເມືອງສັງຄົມຂອງປະຊາຊົນ, ປະສານສົມທົບກັນເພື່ອໃຫ້ອົງການຈັດຕັ້ງ, ສະມາຊິກ ແລະ ມະຫາຊົນໃນບັນດາອົງການພາຄີ ເສີມຂະຫຍາຍສິດເປັນເຈົ້າປະຊາທິປະໄຕໃນການປະກອບຄວາມເຫັນຕໍ່ການກຳນົດ ແລະ ຈັດຕັ້ງປະຕິບັດແນວທາງແຜນນະໂຍບາຍຂອງພັກ ແລະ ລັດ, ກໍຄືປະກອບສ່ວນໂດຍກົງໃນການກໍ່ສ້າງປັບປຸງການຈັດຕັ້ງ, ຕິດຕາມກວດກາການເຄື່ອນໄຫວປະຕິບັດໜ້າທີ່ຂອງຖັນແຖວພະນັກງານສະມາຊິກພັກ ແລະ ລັດຢູ່ແຕ່ລະຂັ້ນ. ອົງການແນວລາວສ້າງຊາດຍັງຕ້ອງເປັນເຈົ້າການໃນການປະສານງານກັບບັນດາອົງການຈັດຕັ້ງຂອງພັກ, ຂອງລັດ ແລະ ອົງການຈັດຕັ້ງມະຫາຊົນ ເພື່ອຄົ້ນຄວ້າ, ປຶກສາຫາລື ແລະ ສະເໜີຕໍ່ອົງການທີ່ກ່ຽວຂ້ອງ ສ້າງປັບປຸງບັນດາຂໍ້ກຳນົດກົດໝາຍທີ່ຈຳເປັນ ເພື່ອເປັນບ່ອນອີງອັນຈະແຈ້ງໃຫ້ແກ່ການຈັດຕັ້ງ ແລະ ເຄື່ອນໄຫວຂອງອົງການຈັດຕັ້ງສັງຄົມຕ່າງໆຂອງມະຫາຊົນ, ເຮັດໃຫ້ການເຄື່ອນໄຫວຂອງເຂົາເຈົ້າສອດຄ່ອງກັບລັດຖະທຳມະນູນ ແລະ ກົດໝາຍ, ສາມາດຄຸ້ມຄອງຮວມສູນເປັນລະບົບ ເພື່ອຮັບປະກັນຄວາມໝັ້ນຄົງ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ນຳປະໂຫຍດຕົວຈິງໃຫ້ແກ່ປະຊາຊົນບັນດາເຜົ່າ. ສາມ, ແນວລາວສ້າງຊາດຕ້ອງເອົາໃຈໃສ່ສຶກສາອົບຮົມ, ຍົກລະດັບຄ ວາມຕື່ນຕົວການເມືອງ ແລະ ເສີມຂະຫຍາຍສິດເປັນເຈົ້າປະເທດຊາດຂອງປະຊາຊົນ. ລະບອບຂອງພວກເຮົາແມ່ນລະບອບປະຊາທິປະໄຕປະຊາຊົນ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ແນວລາວສ້າງຊາດແຕ່ລະຂັ້ນ ເປັນອົງການການເມືອງສັງຄົມທີ່ສຳຄັນຍິ່ງ ໃນການສຶກສາອົບຮົມໃຫ້ປະຊາຊົນບັນດາເຜົ່າຊັ້ນຄົນມີຄວາມຕື່ນຕົວທາງການເມືອງ ແລະ ຮູ້ໃຊ້ສິດເປັນເຈົ້າປະຊາທິປະໄຕຢ່າງຖືກຕ້ອງ, ຕັ້ງໜ້າປະກອບສ່ວນເຂົ້າໃນຂະບວນການຕ່າງໆຂອງສັງຄົມ ຕາມແນວທາງຂອງພັກ, ພ້ອມທັງເປັນເຈົ້າການແນະນຳໃຫ້ປະຊາຊົນປະກອບຄວາມຄິດຄວາມເຫັນຕໍ່ບັນຫາລວມຂອງຊາດ, ກໍຄືບັນຫາທີ່ພົວພັນເຖິງສິດ ແລະ ຜົນປະໂຫຍດໂດຍກົງຂອງຕົນເອງ, ໂດຍຜ່ານການຈັດຕັ້ງແນວລາວສ້າງຊາດ ຫຼື ອົງການພາຄີແຕ່ລະຂັ້ນ ເພື່ອຄົ້ນຄວ້າ, ນຳສະເໜີພາກສ່ວນທີ່ກ່ຽວຂ້ອງພິຈາລະນາແກ້ໄຂ. ມີແຕ່ເຮັດແນວນັ້ນ ຈຶ່ງຈະເຕົ້າໂຮມຂຸດຄົ້ນກຳລັງແຮງອັນໄພສານຂອງມະຫາຊົນ, ທັງເຮັດໃຫ້ການໃຊ້ສິດເປັນເຈົ້າປະຊາທິປະໄຕຂອງປະຊາຊົນທີ່ມີການຈັດຕັ້ງ ບໍ່ຖືກອິດທິກຳລັງທີ່ບໍ່ຫວັງດີສວຍໃຊ້ປັ່ນປ່ວນມ້າງເພໃນສັງຄົມ. ອັນນີ້ກໍຄືຮູ້ນຳກັນແຫຼະ ປະຊາທິປະໄຕຂອງຄົນສ່ວນໃຫຍ່, ປະຊາທິປະໄຕທີ່ມີການຈັດຕັ້ງ, ມີການນຳພາ, ພວກເຮົາຕ້ອງໄດ້ສຸມໃສ່ໃຫ້ມັນຖືກຕາມແນວນັ້ນ, ທິດນຳແນວນັ້ນ. ສີ່, ສູນກາງແນວລາວສ້າງຊາດ ກໍຄືອົງການແນວລາວສ້າງຊາດແຕ່ລະຂັ້ນ ເອົາໃຈໃສ່ຕື່ມອີກ ເຂົ້າໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ ໂດຍຜ່ານການສຶກສາອົບຮົມ, ປຸກລະດົມຂົນຂວາຍປະຊາຊົນບັນດາເຜົ່າໃຫ້ມີສະຕິເຄົາລົບ ແລະ ປະຕິບັດກົດໝາຍ, ເສີມຂະຫຍາຍບົດບາດຂອງຜູ້ຊົງຄຸນວຸດທິໃນທຸກພາກສ່ວນຂອງສັງຄົມ, ຜ່ານແບບຢ່າງທີ່ດີໃນການດຳລົງຊີວິດ, ການປະກອບອາຊີບທີ່ສອດຄ່ອງກັບລະບຽບກົດໝາຍ ແລະ ແບບຢ່າງໃນການເຄື່ອນໄຫວຊ່ວຍເຫຼືອສັງຄົມ. ພ້ອມກັນນັ້ນກໍສືບຕໍ່ເອົາໃຈໃສ່ເສີມຂະຫຍາຍບົດບາດ ແລະ ຄວາມສາມາດຂອງການຈັດຕັ້ງແນວລາວສ້າງຊາດຂັ້ນຮາກຖານ ໃນການປະສານສົມທົບກັບອຳນາດການປົກຄອງ ກໍຄືການຈັດຕັ້ງອື່ນໆ ເພື່ອແກ້ໄຂບັນຫາຂໍ້ຂັດແຍ່ງທີ່ເກີດຂຶ້ນຢູ່ໃນຮາກຖານ ຊຶ່ງບໍ່ນອນໃນຂອບເຂດການກະທຳຜິດທາງອາຍາ ໂດຍຜ່ານການໄກ່ເກ່ຍ ຊຶ່ງຕ້ອງມີການສົມທົບລະຫວ່າງອີງໃສ່ກົດໝາຍ ແລະ ອີງໃສ່ມູນເຊື້ອສາມັກຄີ, ຄວາມເຂົ້າອົກເຂົ້າໃຈກັນຕາມປະເພນີປະຕິບັດຂອງຊຸມຊົນ ແລະ ຮັບປະກັນຄວາມເປັນທຳໃຫ້ຄູ່ກໍລະນີ ກໍຄືໃຫ້ສັງຄົມໂດຍລວມ. ບັນຫາໜຶ່ງອີກທີ່ພວກເຮົາຕ້ອງຍອມຮັບນຳກັນວ່າ ໃນສັງຄົມຂອງພວກເຮົາປັດຈຸບັນ ການແກ້ໄຂຄະດີຕ່າງໆ ດ້ວຍຂະບວນການຍຸຕິທຳ, ໂດຍສະເພາະການຈັດຕັ້ງປະຕິບັດຄຳຕັດສິນຂອງສານ ບໍ່ທັນມີຄວາມເຂັ້ມງວດເດັດຂາດ ແລະ ຍັງຍືດແກ່ຍາວ. ອົງການແນວລາວສ້າງຊາດແຕ່ລະຂັ້ນ ຄວນເພີ່ມທະວີການເຄື່ອນໄຫວສຶກສາອົບຮົມ, ປຸກລະດົມໃຫ້ປະຊາຊົນມີສະຕິເຄົາລົບ ແລະ ປະຕິບັດຢ່າງເຂັ້ມງວດຕາມຂະບວນການຍຸຕິທຳ ແລະ ຕິດຕາມການດຳເນີນງານ, ການດຳເນີນການຂອງເຈົ້າໜ້າທີ່ ເພື່ອຮັບປະກັນຄວາມຖືກຕ້ອງ ແລະ ຍຸຕິທຳຢ່າງແທ້ຈິງ. ຫ້າ, ສູນກາງແນວລາວສ້າງຊາດ ແລະ ອົງການແນວລາວສ້າງຊາດແຕ່ລະຂັ້ນ ຕ້ອງປັບປຸງແບບແຜນວິທີເຄື່ອນໄຫວຂອງຕົນ ໃຫ້ມີລັກສະນະມະຫາຊົນອັນຫຼາກຫຼາຍ ແລະ ແທດກັບແຕ່ລະເປົ້າໝາຍໃນສັງຄົມ, ຕ້ອງຕິດພັນກັບຮາກຖານ, ເຂົ້າເຖິງປະຊາຊົນ, ເຂົ້າເຖິງມະຫາຊົນຢ່າງແທ້ຈິງ, ເພື່ອສຶກສາອົບຮົມ, ປຸກລະດົມ, ເຕົ້າໂຮມມະຫາຊົນອັນກວ້າງຂວາງ ເຂົ້າມີສ່ວນຮ່ວມໂດຍກົງໃນຂະບວນການວຽກງານແຕ່ລະດ້ານ ໃນແຕ່ລະໄລຍະ. ພ້ອມນັ້ນກໍເອົາໃຈໃສ່ເສີມຂະຫຍາຍບົດບາດອັນຕັ້ງໜ້າຂອງຜູ້ອາວຸໂສ, ຜູ້ຊົງຄຸນວຸດທິ, ຄູອາຈານ, ຄູບາອາຈານ ໃນການເຕົ້າໂຮມຄວາມສາມັກຄີ ເຂົ້າຮ່ວມຂະບວນການຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆ. ພວກເຮົາຕ້ອງຮັບຮູ້ເອກະພາບກັນວ່າ ວຽກແນວໂຮມແມ່ນວຽກການເມືອງ ມີລັກສະນະມະຫາຊົນສູງ. ດັ່ງນັ້ນ, ການເຮັດວຽກແນວໂຮມຂອງແນວລາວສ້າງຊາດ ກໍຕ້ອງຮັບປະກັນລັກສະນະມະຫາຊົນຢ່າງແທ້ຈິງ. ໃນນັ້ນຕ້ອງເປັນເຈົ້າການໃນການຈັດຕັ້ງ, ສຶກສາອົບຮົມ, ປຶກສາຫາລື, ໃສ່ໃຈຟັງຄວາມຄິດຄວາມເຫັນ, ຄົ້ນຄວ້າສັງລວມດ້ວຍເຫດດ້ວຍຜົນຕົວຈິງ ເພື່ອອະທິບາຍ, ສ້າງຄວາມເຂົ້າໃຈເອກະພາບ ແລະ ນຳພາແກ້ໄຂຕາມພາລະບົດບາດຂອງຕົນ ຫຼື ນຳເອົາບັນຫາຕ່າງໆສະເໜີ ແລະ ປະສານງານກັບພາກສ່ວນອື່ນໆໃນລະບົບການເມືອງເພື່ອແກ້ໄຂ. ຄວນຫຼີກເວັ້ນການຈັດຕັ້ງເຄື່ອນໄຫວວຽກງານແບບອອກຄຳສັ່ງບໍລິຫານແຂງກະດ້າງ, ເຄື່ອນໄຫວຕາມເນື້ອໃນ ແລະ ຮູບການທີ່ແຫ້ງແລ້ງ, ບໍ່ມີຊີວິດຊີວາ, ຊຶ່ງຈະບໍ່ສາມາດບັນລຸປະສິດທິຜົນສູງໄດ້. ຫົກ, ບັນດາການຈັດຕັ້ງຂອງພັກແຕ່ລະຂັ້ນ ຕ້ອງເອົາໃຈໃສ່ປັບປຸງແບບແຜນນຳພາ ແລະ ການປະສານງານກັບອົງການແນວລາວສ້າງຊາດ ໃນຖານະທີ່ເປັນພາຄີຂອງແນວລາວສ້າງຊາດ, ເປັນຜູ້ນຳພາທົ່ວສັງຄົມ. ພັກເຮົາມີຄວາມຮັບຜິດຊອບ ຊຸກຍູ້ ແລະ ນຳພາຊີ້ນຳໃຫ້ແນວລາວສ້າງຊາດເຮັດຫຼອດໜ້າທີ່ຂອງຕົນ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ. ອົງການປົກຄອງທຸກຂັ້ນຕ້ອງມີຄວາມຮັບຜິດຊອບ, ອຳນວຍຄວາມສະດວກ, ສ້າງເງື່ອນໄຂຕ່າງໆ ໃຫ້ແນວລາວສ້າງຊາດໄດ້ປະຕິບັດພາລະບົດບາດໜ້າທີ່ຂອງຕົນ. ພ້ອມກັນນີ້, ອົງການພັກ ແລະ ລັດທຸກຂັ້ນຕ້ອງອີງໃສ່ອົງການແນວໂຮມ ເພື່ອເຄື່ອນໄຫວໂດຍລະບອບການປະສານງານ, ໂດຍມີລະບອບການປະສານງານຢ່າງແໜ້ນແຟ້ນ ແລະ ກົມກຽວກວ່າເກົ່າ. ເຈັດ, ໃນການພົວພັນຮ່ວມມືກັບອົງການແນວໂຮມຂອງປະເທດເພື່ອນມິດ, ຍຸດທະສາດແນວລາວສ້າງຊາດ ຄວນສຸມໃສ່ການຄົ້ນຄວ້າບົດຮຽນອັນດີຂອງວຽກງານແນວໂຮມໃນໄລຍະໃໝ່ຂອງປະເທດອ້າຍນ້ອງ ເພື່ອສືບຕໍ່ປັບປຸງດ້ານການຈັດຕັ້ງເນື້ອໃນ ແລະ ຮູບການເຄື່ອນໄຫວຕົວຈິງຂອງແນວລາວສ້າງຊາດ ໃຫ້ສອດຄ່ອງກັບສະພາບຈຸດພິເສດຂອງວຽກງານນີ້ຢູ່ປະເທດເຮົາ. ແຕ່ບົນຈິດໃຈສ້າງການຫັນປ່ຽນສູ່ອັນໃໝ່ຢ່າງແຂງແຮງ ແລະ ເລິກເຊິ່ງ, ເຮັດໃຫ້ຄຸນນະພາບ ກໍຄືປະສິດທິຜົນໃນການເຄື່ອນໄຫວສູງຂຶ້ນເລື້ອຍໆ. ບັນດາສະຫາຍ ແລະ ບັນດາທ່ານຜູ້ແທນ ແລະ ແຂກທີ່ມີກຽດທັງຫຼາຍ, ດ້ວຍແນວທາງປ່ຽນແປງໃໝ່ທີ່ຖືກຕ້ອງ ແລະ ດ້ວຍແສງສະຫວ່າງຂອງມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ຂ້າພະເຈົ້າມີຄວາມເຊື່ອໝັ້ນຢ່າງໜັກແໜ້ນວ່າ ພີ່ນ້ອງຮ່ວມຊາດທຸກເຜົ່າ, ທຸກຊັ້ນຄົນ, ທຸກເພດໄວ ຈະພ້ອມກັນເສີມຂະຫຍາຍນ້ຳໃຈຮັກຊາດ, ຄວາມສາມັກຄີເປັນປຶກແຜ່ນ, ອຸທິດສະຕິປັນຍາ, ເຫື່ອແຮງ ແລະ ຄວາມສາມາດຂອງຕົນ ປະກອບສ່ວນເຂົ້າໃນພາລະກິດແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ, ແນໃສ່ເພື່ອເຮັດໃຫ້ຈຸດໝາຍປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລປາກົດຜົນເປັນຈິງ. ສຸດທ້າຍນີ້, ຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກໃນຊີວິດ ແລະ ມີຜົນສຳເລັດໃນໜ້າທີ່ວຽກງານທຸກປະການ. ອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ ຈົ່ງປະສົບຜົນສຳເລັດຢ່າງຈົບງາມ. ຂໍຂອບໃຈ. າຍຫຼັງສະຫາຍເລຂາທິການໃຫຍ່ປະທານປະເທດໄດ້ໃຫ້ທິດຊີ້ນຳສຳເລັດແລ້ວ, ຕໍ່ມາສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ກໍໄດ້ຂຶ້ນກ່າວຮັບຄຳໂອວາດ ແລະ ທິດຊີ້ນຳຂອງສະຫາຍເລຂາທິການໃຫຍ່ປະທານປະເທດ ບຸນຍັງ ວໍລະຈິດ. ຂໍນ້ອມນະມັດສະການພະເຖລະນຸເຖລະ. ຮຽນສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສະຫາພັນປະຊາຊົນລາວທີ່ນັບຖືຢ່າງສູງ, ຄະນະປະທານກອງປະຊຸມ, ບັນດາທ່ານຜູ້ນຳພັກລັດ, ອະດີດການນຳຂັ້ນສູງທີ່ເຄົາລົບນັບຖື, ບັນດາທ່ານຜູ້ແທນ, ແຂກກອງປະຊຸມທີ່ນັບຖືຮັກແພງທັງຫຼາຍ. ໃນບັນຍາກາດແຫ່ງຄວາມເບີກບານມ່ວນຊື່ນ ທີ່ເຕັມໄປດ້ວຍຄວາມໝາຍສຳຄັນ ແລະ ເປັນປະຫວັດສາດຂອງແນວລາວສ້າງຊາດຄັ້ງນີ້, ຂ້າພະເຈົ້າຕາງໜ້າໃຫ້ຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 10 ຈຳນວນ 224 ທ່ານ ແລະ ຜູ້ແທນກອງປະຊຸມໃຫຍ່ ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງມາຍັງກົມການເມືອງສູນກາງພັກ ກໍຄືຄະນະເລຂາທິການສູນພັກເວົ້າລວມ, ເວົ້າສະເພາະແມ່ນສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ທີ່ຍາມໃດກໍໄດ້ເອົາໃຈໃສ່ເປັນຫ່ວງເປັນໃຍ ໃຫ້ທິດຊີ້ນຳຕໍ່ວຽກງານແນວໂຮມ, ໂດຍສະເພາະການກະກຽມ ແລະ ດຳເນີນກອງປະຊຸມໃຫຍ່ຄັ້ງນີ້, ພ້ອມທັງໃຫ້ກຽດເຂົ້າຮ່ວມໂອ້ລົມຕໍ່ກອງປະຊຸມໃຫຍ່ຂອງພວກເຮົາ, ຊຶ່ງເນື້ອໃນໂອ້ລົມຂອງສະຫາຍແມ່ນມີຫຼາຍບັນຫາທີ່ສຳຄັນຍິ່ງ, ເລິກເຊິ່ງ ແລະ ເປັນເຂັມທິດຊີ້ນຳທີ່ປະເສີດທີ່ສຸດຕໍ່ຄະນະກຳມະການສູນກາງແນວລາວສ້າງຊາດ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍຕາງໜ້າໃຫ້ຄະນະກຳມະການສູນກາງແນວລາວສ້າງຊາດຊຸດໃໝ່ ຮັບເອົາພາລະໜ້າທີ່ອັນໜັກໜ່ວງ ແລະ ມີກຽດສະຫງ່າ, ຮັບເອົາຄຳໂອວາດຂອງສະຫາຍ ແລະ ພ້ອມທີ່ຈະນຳເອົາເນື້ອໃນຈິດໃຈເຊັ່ນດັ່ງກ່າວໄປຈັດຕັ້ງຜັນຂະຫຍາຍໃຫ້ເກີດດອກອອກຜົນຕົວຈິງ. ທ້າຍສຸດນີ້, ຂໍອວຍພອນໄຊປະເສີດແດ່ສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ, ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ ເພື່ອສືບຕໍ່ຊີ້ນຳນຳພາປະເທດຊາດ. ຫວັງຍິ່ງວ່າສະຫາຍຈະໃຫ້ການຊີ້ນຳນຳພາວຽກງານແນວໂຮມຂອງພວກເຮົາຕະຫຼອດໄປ. ໂອກາດນີ້, ຕາງໜ້າຄະນະກຳມະການສູນກາງແນວລາວສ້າງຊາດ ແລະ ຜູ້ແທນກອງປະຊຸມໃຫຍ່, ຂ້າພະເຈົ້າຂໍມອບກະຕ່າດອກໄມ້ອັນຫອມຫວນທີ່ເປັນສັນຍະລັກແຫ່ງຄວາມເຄົາລົບຮັກແດ່ສະຫາຍເລຂາທິການໃຫຍ່ ປະທານປະເທດ ບຸນຍັງ ວໍລະຈິດ ຂອງພວກເຮົາ. ເອົາ ຂໍເຊີນ. ຫຼັງຈາກນັ້ນ, ໂດຍປະຕິບັດຕາມວາລະກອງປະຊຸມ, ສະຫາຍ ນາງ ຄຳຈັນ ພົມແສງສະຫວັນ ຮອງປະທານສູນກາງແນວລາວສ້າງຊາດ ໃນນາມກອງເລຂາກອງປະຊຸມ ກໍໄດ້ຂຶ້ນອ່ານຮ່າງມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດ ສະໄໝທີ 10 ຕໍ່ກອງປະຊຸມ. ຂໍນ້ອມນະມັດສະການພະເຖລານຸເຖລະ. ຂໍຮຽນທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວທີ່ເຄົາລົບນັບຖືຢ່າງສູງ. ຮຽນບັນດາທ່ານຄະນະປະທານ, ບັນດາທ່ານແຂກທີ່ມີກຽດ, ຜູ້ແທນກອງປະຊຸມໃຫຍ່, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ຕາງໜ້າກອງເລຂາຂອງກອງປະຊຸມ, ຂ້າພະເຈົ້າຂໍຜ່ານຮ່າງມະຕິຕໍ່ກອງປະຊຸມດັ່ງມີລາຍລະອຽດລຸ່ມນີ້. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ ໄດ້ດຳເນີນມາແຕ່ວັນທີ 8 ເຖິງວັນທີ 9 ມິຖຸນາ 2016 ທີ່ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຖືເປັນກຽດຢ່າງສູງທີ່ໄດ້ຮັບຕ້ອນການເຂົ້າຮ່ວມຂອງການນຳຂັ້ນສູງຂອງພັກ, ລັດ, ສະພາແຫ່ງຊາດ, ບັນດາທ່ານຜູ້ແທນ, ຊຶ່ງລວມມີຜູ້ເຂົ້າຮ່ວມທັງໝົດ 469 ທ່ານ, ມີພະສົງ 18 ອົງ, ເພດຍິງ 88 ທ່ານ. ໃນນີ້ມີຜູ້ແທນສົມບູນທັງໝົດ 288 ທ່ານ, ພະສົງ 16 ອົງ, ເພດຍິງ 53 ທ່ານ, ທີ່ເປັນຕົວແທນໃຫ້ແກ່ອົງການຈັດຕັ້ງພາຄີ, ປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດໄວ, ນັບທັງພີ່ນ້ອງເຊື້ອສາຍລາວຢູ່ຕ່າງປະເທດ. ດ້ວຍນ້ຳໃຈຮັບຜິດຊອບ ແລະ ບົນຈິດໃຈແຫ່ງຄວາມສາມັກຄີເປັນເອກະພາບສູງຂອງຜູ້ແທນ ພາຍໃຕ້ບັນຍາກາດອັນສ້າງສັນ, ກອງປະຊຸມໃຫຍ່ໄດ້ເຫັນດີເຫັນພ້ອມຢ່າງສົມບູນຕໍ່ເນື້ອໃນສຳຄັນດັ່ງຕໍ່ໄປນີ້. ໜຶ່ງ, ກອງປະຊຸມໃຫຍ່ໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ໄດ້ຮັບຮອງເອົາຢ່າງເປັນເອກະສັນຕໍ່ບົດລາຍງານການເມືອງຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 9 ທີ່ສະເໜີໂດຍທ່ານ ຄຳໃບ ດຳລັດ ກຳມະການສູນກາງພັກ, ຮັກສາການປະທານສູນກາງແນວລາວສ້າງຊາດ. ກອງປະຊຸມໃຫຍ່ໄດ້ສະແດງຄວາມເຫັນດີເຫັນພ້ອມນຳການສະຫຼຸບຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ເປັນຕົ້ນແມ່ນສະພາບກ້ອນກຳລັງສາມັກຄີທົ່ວປວງຊົນ, ບັນດາຜົນງານທີ່ພົ້ນເດັ່ນຍາດມາໄດ້ໃນໄລຍະ 5 ປີຜ່ານມາ, ໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ໄດ້ໄຈ້ແຍກຢ່າງເລິກເຊິ່ງບັນດາສາເຫດທີ່ພາໃຫ້ມີຂໍ້ຄົງຄ້າງ. ຈາກນັ້ນຈຶ່ງໄດ້ຮັບຮອງເອົາຂໍ້ສະຫຼຸບຈຳນວນໜຶ່ງ ເປັນບົດຮຽນທີ່ຖືວ່າມີຄວາມໝາຍສຳຄັນ ສຳລັບການສືບຕໍ່ຈັດຕັ້ງປະຕິບັດວຽກງານແນວໂຮມໃນຕໍ່ໜ້າຄື ໜຶ່ງ, ບ່ອນໃດອົງການແນວລາວສ້າງຊາດຮູ້ຍາດແຍ່ງເອົາການຊີ້ນຳຈາກຄະນະພັກ, ຢູ່ບ່ອນນັ້ນການເຄື່ອນໄຫວປະຕິບັດພາລະບົດບາດຂອງແນວລາວສ້າງຊາດກໍເຮັດໄດ້ດີ. ສອງ, ການຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ, ສອດຫ້ອຍເຂົ້າໃນທຸກຂົງເຂດວຽກງານ, ການເຕົ້າໂຮມຄວາມສາມັກຄີເປັນເອກະພາບຂອງທົ່ວປວງຊົນນັ້ນ ໄດ້ເປັນກຳລັງແຮງປຸກລະດົມຊວນເຊື່ອໃຫ້ປະຊາຊົນມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ເຂົ້າຮ່ວມພາລະກິດສ້າງສາພັດທະນາປະເທດຊາດຢ່າງເປັນຂະບວນການກວ້າງຂວາງ. ສາມ, ການເພີ່ມທະວີການປະສານສົມທົບກັບອົງການຈັດຕັ້ງພາຄີ ແລະ ອົງການລັດ, ເຮັດໃຫ້ການຈັດຕັ້ງປະຕິບັດວຽກງານດ້ານຕ່າງໆຂອງແນວລາວສ້າງຊາດມີການຫັນປ່ຽນທີ່ດີຂຶ້ນ. ສີ່, ການຫັນລົງກໍ່ສ້າງຮາກຖານຕາມທິດສາມສ້າງ, ເຂົ້າຮ່ວມປຶກສາຫາລືນຳປະຊາຊົນ, ຟັງຄຳຄິດຄຳເຫັນຂອງປະຊາຊົນ ແລະ ໃຫ້ປະຊາຊົນເປັນເຈົ້າການໃນການຈັດຕັ້ງປະຕິບັດວຽກງານຕົວຈິງ, ເລີ່ມຈາກຕົວຈິງ, ຈຶ່ງສາມາດເຮັດໃຫ້ມະຕິຕ່າງໆຂອງພັກ, ລັດ ແລະ ວຽກງານແນວໂຮມ ກາຍເປັນຂອງທົ່ວຊີວິດສັງຄົມ, ເຮັດໃຫ້ການບຸກທະລຸທັງສີ່ດ້ານກາຍເປັນຮູບປະທຳ ແລະ ມີໝາກຜົນ. ຫ້າ, ການບຳລຸງຍົກລະດັບກໍ່ສ້າງປະກອບພະນັກງານທີ່ດີ, ມີຄວາມຮູ້, ຄວາມສາມາດ, ກຳໄດ້ແນວທາງນະໂຍບາຍຂອງພັກ, ໃຫ້ອົງການແນວລາວສ້າງຊາດແຕ່ລະຂັ້ນ ແມ່ນປັດໄຈຕັດສິນຜົນສຳເລັດຂອງການຈັດຕັ້ງປະຕິບັດວຽກງານແນວໂຮມ. ກອງປະຊຸມໃຫຍ່ໄດ້ຮັບຮອງເອົາທິດທາງວຽກງານຕົ້ນຕໍແຕ່ນີ້ຮອດປີ 2020 ດັ່ງນີ້. ໜຶ່ງ, ສຶກສາອົບຮົມປະຊາຊົນທຸກຊົນເຜົ່າ, ທຸກຊັ້ນຄົນ, ທຸກສາຂາອາຊີບ ແລະ ສາສະໜາ ໄປຕາມແນວທາງຂອງພັກ, ເຊື່ອໝັ້ນຕໍ່ການນຳພາຂອງພັກ ແລະ ເດັດດ່ຽວໜຽວແໜ້ນໄປຕາມການຊີ້ນຳຂອງພັກ. ສອງ, ຍົກສູງນ້ຳໃຈຮັກຊາດ, ສະຕິຊາດເອກະພາບ, ເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເຕົ້າໂຮມຄວາມສາມັກຄີປອງດອງປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດໄວ, ລວມທັງພີ່ນ້ອງເຊື້ອສາຍລາວຢູ່ຕ່າງປະເທດທີ່ມີນ້ຳໃຈຮັກຊາດ ໃຫ້ເປັນຈິດໜຶ່ງໃຈດຽວ, ພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ອຸດົມຮັ່ງມີ, ຫຼຸດພົ້ນອອກຈາກຄວາມດ້ອຍພັດທະນາ. ສາມ, ອົງການແນວລາວສ້າງຊາດແຕ່ລະຂັ້ນ ຕັ້ງໜ້າປັບປຸງອົງການຈັດຕັ້ງຂັ້ນຕົນ, ກໍ່ສ້າງແນວລາວສ້າງຊາດຂັ້ນບ້ານ ໃຫ້ກາຍເປັນຫົວໜ່ວຍເຮັດທຸກວຽກງານແນວໂຮມຕົວຈິງຢູ່ຮາກຖານ, ຕັ້ງໜ້າແກ້ໄຂແບບແຜນວິທີເຮັດວຽກແບບບໍລິຫານ, ເຮັດໃຫ້ອົງການແນວລາວສ້າງຊາດ ກໍຄືບຸກຄົນທີ່ເປັນກຳມະການແນວລາວສ້າງຊາດແຕ່ລະຂັ້ນ ເປັນທີ່ປຶກສາທີ່ດີຂອງປະຊາຊົນ. ສີ່, ເອົາໃຈໃສ່ສຶກສາອົບຮົມມູນເຊື້ອອົງອາດກ້າຫານບໍ່ຍອມຈຳນົນ, ມູນເຊື້ອອອກແຮງງານດຸໝັ່ນຂະຫຍັນພຽນ, ມູນເຊື້ອວັດທະນະທຳອັນດີງາມຂອງຊາດ ແລະ ຂອງເຜົ່າຕ່າງໆ. ຫ້າ, ເພີ່ມທະວີການພົວພັນຮ່ວມມືກັບແນວໂຮມປະເທດເພື່ອນມິດຍຸດທະສາດ, ກັບປະຊາຊົນຂອງບັນດາປະເທດເພື່ອນມິດໃກ້ຄຽງ, ພາກພື້ນ ແລະ ສາກົນ, ຕາມແນວທາງການຕ່າງປະເທດຂອງພັກ, ຈັດຕັ້ງປະຕິບັດສັນຍາກັບຕ່າງປະເທດໃຫ້ດີກວ່າເກົ່າ. ຈາກນັ້ນ, ກອງປະຊຸມຍັງໄດ້ຮັບຮອງເອົາວິໄສທັດຮອດປີ 2030 ແລະ ຍຸດທະສາດພັດທະນາອົງການແນວລາວສ້າງຊາດ ໄລຍະ 10 ປີ 2016 ເຖິງ 2025. ສອງໃຫຍ່, ກອງປະຊຸມໄດ້ຮັບຟັງການປະກອບຄຳຄິດຄຳເຫັນຂອງບັນດາອົງການຈັດຕັ້ງພາຄີຂັ້ນສູນກາງ ຈາກແນວລາວສ້າງຊາດບາງແຂວງ ແລະ ຕົວແບບຈາກທ້ອງຖິ່ນຈຳນວນໜຶ່ງທີ່ມີຊີວິດຊີວາ, ກາຍເປັນການຢັ້ງຢືນເຖິງໝາກຜົນການເຄື່ອນໄຫວວຽກງານຂອງແນວລາວສ້າງຊາດໃນໄລຍະທີ່ຜ່ານມາ. ສາມ, ກອງປະຊຸມໃຫຍ່ໄດ້ຮັບຮອງເອົາບົດສຳຫຼວດການນຳພາຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 9 ທັງໄດ້ຕີລາຄາສູງຕໍ່ຄວາມພະຍາຍາມອັນຕັ້ງໜ້າ ແລະ ຄວາມເປັນເຈົ້າການປະດິດສ້າງໃນການເສີມຂະຫຍາຍມູນເຊື້ອ ແລະ ບົດຮຽນເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງແນວລາວສ້າງຊາດ ໄດ້ຮັບຜົນສຳເລັດອັນສຳຄັນໃນຫຼາຍດ້ານ ແລະ ມີບາງດ້ານກໍລື່ນຄາດໝາຍ. ພ້ອມກັນນັ້ນ ກໍສະແດງຄວາມຊົມເຊີຍຕໍ່ຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 9 ທີ່ມີຄວາມສາມັກຄີເປັນເອກະພາບກັນຢ່າງໜັກແໜ້ນ, ເປັນແກ່ນສານໃຫ້ແກ່ຄວາມສາມັກຄີເປັນປຶກແຜ່ນແໜ້ນໜາໃນທົ່ວປວງຊົນບັນດາເຜົ່າ. ສີ່, ກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການດັດແປງກົດລະບຽບຂອງແນວລາວສ້າງຊາດ ແລະ ຮັບຮອງເອົາກົດລະບຽບສະບັບປັບປຸງສະໄໝທີ 10 ເພື່ອເປັນແນວທາງ, ເປັນບ່ອນອີງໃນການຈັດຕັ້ງປະຕິບັດແຜນປະຕິບັດງານໃຫ້ປາກົດຜົນເປັນຈິງ. ກົດລະບຽບຂອງແນວລາວສ້າງຊາດສະບັບປັບປຸງໃໝ່ ໄດ້ຖືກຮັບຮອງເອົາໂດຍຜູ້ແທນກອງປະຊຸມໃຫຍ່ຄັ້ງທີ 10 ແລະ ມີຜົນບັງຄັບໃຊ້ຢ່າງເປັນທາງການ. ຫ້າ, ກອງປະຊຸມໃຫຍ່ໄດ້ຮັບຮອງເອົາການສະເໜີແຕ່ງຕັ້ງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 10 ຈຳນວນ 224 ທ່ານ. ໃນນີ້ ມີພະສົງ 14 ອົງ, ເພດຍິງ 47 ທ່ານ, ເພື່ອເປັນຫຼັກແຫຼ່ງເຕົ້າໂຮມຄວາມສາມັກຄີບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດໄວ ແລະ ຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ. ກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 10 ໄດ້ເປັນເອກະສັນກັນຢ່າງສົມບູນ, ຮັບຮອງເອົາການສະເໜີແຕ່ງຕັ້ງທ່ານ ປອ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ເປັນປະທານສູນກາງແນວລາວສ້າງຊາດ. ຮັບຮອງເອົາການແຕ່ງຕັ້ງທ່ານ ຄຳໃບ ດຳລັດ ກຳມະການສູນກາງພັກ, ທ່ານ ຄຳຫຼ້າ ລິງນະສອນ, ທ່ານນາງ ຄຳຈັນ ພົມແສງສະຫວັນ, ທ່ານ ຈັນທະວົງ ແສນອາມາດມົນຕີ, ທ່ານຮອງສາດສະດາຈານ ດຣ ສົມອົກ ກິ່ງສະດາ ແລະ ທ່ານ ເຢຍເກີຢາ ນຈ ຈົງຕົວ ເປັນຮອງປະທານ. ກອງປະຊຸມໄດ້ຮັບຮອງເອົາການແຕ່ງຕັ້ງຄະນະປະຈຳສູນກາງແນວລາວສ້າງຊາດຈຳນວນ 10 ທ່ານ, ຍິງສອງທ່ານ ຄື ທ່ານ ປອ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ສອງ ທ່ານ ຄຳໃບ ດຳລັດ ກຳມະການສູນກາງພັກ, ສາມ ທ່ານ ຄຳຫຼ້າ ລິງນະສອນ, ສີ່ ທ່ານນາງ ຄຳຈັນ ພົມແສງສະຫວັນ, ຫ້າ ທ່ານ ຈັນທະວົງ ແສນອາມາດມົນຕີ, ຫົກ ທ່ານ ຮສຈ ດຣ ສົມອົກ ກິ່ງສະດາ, ເຈັດ ທ່ານ ເຢຍເກີຢາ ນຈ ຈົງຕົວ, ແປດ ທ່ານນາງ ສີພະຈັນ ນັນທະວົງສາ, ເກົ້າ ທ່ານ ແກ້ວຈະເລີນ ເຊຍຢິງຢາງ, 10 ທ່ານ ຂະນອງລິດ ສີສົມບູນ. ຫົກ ກອງປະຊຸມໃຫຍ່ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງຕໍ່ທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ, ທ່ານປະທານສະພາແຫ່ງຊາດ, ທ່ານນາຍົກລັດຖະມົນຕີ ທີ່ໄດ້ໃຫ້ກຽດເຂົ້າຮ່ວມເປັນປະທານກອງປະຊຸມ. ພິເສດຂໍສະແດງຄວາມຮູ້ບຸນຄຸນຕໍ່ທ່ານເລຂາທິການໃຫຍ່ ທີ່ໄດ້ໃຫ້ກຽດໂອ້ລົມຊີ້ທິດເຍືອງທາງ ແລະ ທີ່ເປັນພື້ນຖານສຳຄັນ. ທ່ານໄດ້ຮຽກຮ້ອງໃຫ້ອົງການແນວລາວສ້າງຊາດຕ້ອງໄດ້ເອົາໃຈໃສ່ປັບປຸງ ເປັນຕົ້ນວ່າ ໜຶ່ງ ແນວລາວສ້າງຊາດແຕ່ລະຂັ້ນຕ້ອງປ່ຽນແປງໃໝ່ ເພື່ອປັບປຸງຕົນເອງໃຫ້ມີຄວາມເຂັ້ມແຂງ, ສາມາດປະຕິບັດບົດບາດການເຕົ້າໂຮມຄວາມສາມັກຄີ, ເສີມຂະຫຍາຍກ້ອນກຳລັງສາມັກຄີປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ, ເປັນກຳລັງແຮງອັນມະຫາສານໃຫ້ແກ່ການປົກປັກຮັກສາ, ສ້າງສາພັດທະນາປະເທດຊາດໃນໄລຍະໃໝ່. ສອງ ແນວລາວສ້າງຊາດໃນຖານະເປັນໃຈກາງແຫ່ງພາຄີບັນດາອົງການຈັດຕັ້ງການເມືອງສັງຄົມ ຕ້ອງມີບົດບາດອັນຕັ້ງໜ້າ ແລະ ເປັນເຈົ້າການໃນການປຶກສາຫາລື ແລະ ປະສານສົມທົບການເຄື່ອນໄຫວກັບອົງການຈັດຕັ້ງການເມືອງສັງຄົມຕ່າງໆ ເພື່ອເຮັດໃຫ້ແຕ່ລະອົງການເຫຼົ່ານັ້ນເສີມຂະຫຍາຍບົດບາດຂອງຕົນ ໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກ ແລະ ປະຊາຊົນ, ພາກັນພັດທະນາຕົນເອງ, ຮ່ວມກັນຮັບຜິດຊອບແກ້ໄຂບັນຫາສັງຄົມຕ່າງໆ. ສາມ, ອົງການແນວລາວສ້າງຊາດຕ້ອງເອົາໃຈໃສ່ສຶກສາອົບຮົມ, ຍົກລະດັບຄວາມຕື່ນຕົວທາງດ້ານການເມືອງ ແລະ ເສີມຂະຫຍາຍສິດເປັນເຈົ້າຂອງປະເທດຊາດຂອງປະຊາຊົນໃຫ້ນັບມື້ນັບໜັກແໜ້ນ. ສີ່, ອົງການແນວລາວສ້າງຊາດແຕ່ລະຂັ້ນເອົາໃຈໃສ່ເຂົ້າຮ່ວມໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ ໂດຍຜ່ານການສຶກສາອົບຮົມ, ປຸກລະດົມຂົນຂວາຍປະຊາຊົນບັນດາເຜົ່າໃຫ້ມີສະຕິເຄົາລົບ ແລະ ປະຕິບັດກົດໝາຍ. ຫ້າ, ອົງການແນວລາວສ້າງຊາດແຕ່ລະຂັ້ນຕ້ອງປັບປຸງແບບແຜນວິທີເຄື່ອນໄຫວຂອງຕົນໃຫ້ມີລັກສະນະມະຫາຊົນ, ແທດກັບແຕ່ລະເປົ້າໝາຍໃນສັງຄົມ, ຕ້ອງຕິດພັນກັບຮາກຖານ, ເຂົ້າເຖິງມະຫາຊົນຢ່າງແທ້ຈິງ, ເພື່ອສຶກສາອົບຮົມ, ປຸກລະດົມເຕົ້າໂຮມມະຫາຊົນຢ່າງກວ້າງຂວາງ, ມີສ່ວນຮ່ວມໂດຍກົງໃນຂະບວນການວຽກງານແຕ່ລະດ້ານ, ແຕ່ລະໄລຍະ. ຫົກ, ທ່ານເລຂາທິການໃຫຍ່ໄດ້ຮຽກຮ້ອງໃຫ້ຄະນະພັກແຕ່ລະຂັ້ນຕ້ອງປັບປຸງແບບແຜນນຳພາການປະສານງານກັບອົງການແນວລາວສ້າງຊາດ ໃນຖານະເປັນອົງພາຄີຂອງແນວລາວສ້າງຊາດ, ເປັນຜູ້ນຳພາທົ່ວປວງຊົນ. ພັກມີຄວາມຮັບຜິດຊອບຊຸກຍູ້ ແລະ ນຳພາໃຫ້ແນວລາວສ້າງຊາດເຮັດລ້ອນໜ້າທີ່ຂອງຕົນ. ອົງການປົກຄອງທຸກຂັ້ນຕ້ອງສ້າງເງື່ອນໄຂອຳນວຍຄວາມສະດວກໃນດ້ານຕ່າງໆ ໃຫ້ແນວລາວສ້າງຊາດໄດ້ປະຕິບັດພາລະບົດບາດຂອງຕົນ. ພ້ອມກັນນີ້, ອົງການພັກ ແລະ ລັດທຸກຂັ້ນຕ້ອງອີງໃສ່ແນວໂຮມ ເພື່ອເຄື່ອນໄຫວໂດຍມີລະບອບປະສານງານຢ່າງແໜ້ນແຟ້ນກວ່າເກົ່າ. ເຈັດ, ແນວລາວສ້າງຊາດສືບຕໍ່ເພີ່ມທະວີການພົວພັນຮ່ວມມືກັບອົງການແນວໂຮມຂອງປະເທດເພື່ອນມິດຍຸດທະສາດ, ໂດຍສະເພາະການຍາດແຍ່ງຊ່ວຍເຫຼືອ, ເອົາການຊ່ວຍເຫຼືອທາງດ້ານບົດຮຽນ, ປະສົບການເພື່ອມາພັດທະນາອົງການຂອງຕົນ. ເຈັດໃຫຍ່, ກອງປະຊຸມໃຫຍ່ຮຽກຮ້ອງມາຍັງບັນດາທ່ານກຳມະການສູນກາງແນວລາວສ້າງຊາດຂັ້ນຕ່າງໆ, ຈົ່ງເຊີດຊູຄວາມເປັນແບບຢ່າງນຳໜ້າໃນທຸກດ້ານ, ນຳພາມະຫາຊົນປະຕິບັດມະຕິສະບັບນີ້ໃຫ້ເປັນຈິງ. ພ້ອມກັນນີ້ກໍຮຽກຮ້ອງມາຍັງພະນັກງານນັກຮົບປະຊາຊົນລາວ, ບັນດາເຜົ່າ, ບັນດາຊັ້ນຄົນ, ສາສະໜາ, ເພດໄວ ແລະ ພີ່ນ້ອງເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ, ຈົ່ງເຊີດຊູນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ມີມານະຈິດບາກບັ່ນບຸກບືນໃນການປະຕິບັດໜ້າທີ່, ທຳມາຫາກິນ ແລະ ປະກອບສ່ວນເພື່ອສ້າງສາປະເທດລາວໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ນະຄອນຫຼວງວຽງຈັນ, ວັນທີ 9 ມິຖຸນາ 2016, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ. ເມື່ອກອງປະຊຸມໄດ້ຜ່ານຮ່າງມະຕິ ແລະ ຮັບຮອງເອົາມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດສະໄໝທີ 10 ໄດ້ສຳເລັດລົງແລ້ວ, ສະຫາຍປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດສະໄໝທີ 10 ກໍໄດ້ຂຶ້ນກ່າວສຸນທອນພົດປິດກອງປະຊຸມຢ່າງເປັນທາງການ. ຂໍນ້ອມນະມັດສະການພະເຖລານຸເຖລະ, ຮຽນຄະນະປະທານກອງປະຊຸມ, ບັນດາທ່ານຜູ້ນຳພັກລັດ, ອະດີດການນຳຂັ້ນສູງຂອງພັກລັດທີ່ນັບຖື, ບັນດາທ່ານຜູ້ແທນ, ແຂກທີ່ມີກຽດທີ່ນັບຖືຮັກແພງ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ ໄດ້ດຳເນີນມາເປັນເວລາ 2 ວັນ ດ້ວຍບັນຍາກາດອັນຟົດຟື້ນ ແລະ ເຕັມໄປດ້ວຍຄວາມຮັບຜິດຊອບສູງຂອງບັນດາທ່ານຜູ້ແທນ, ຊຶ່ງກອງປະຊຸມໄດ້ຄົ້ນຄວ້າຮັບຮອງເອົາຫຼາຍບັນຫາສຳຄັນ ຕາມທີ່ໄດ້ກຳນົດໄວ້ຢ່າງຖືກຕ້ອງຕາມກົດໝາຍ ແລະ ລະບຽບການຂອງແນວລາວສ້າງຊາດທຸກປະການ. ມາຮອດມື້ນີ້, ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ ໄດ້ສິ້ນສຸດລົງດ້ວຍຄວາມສຳເລັດອັນສະຫງ່າງາມ. ຖືໂອກາດອັນມີຄວາມໝາຍສຳຄັນນີ້, ຜູ້ແທນກອງປະຊຸມໃຫຍ່ຂໍສະແດງຄວາມຮູ້ບຸນຄຸນ ແລະ ຖືເປັນກຽດຢ່າງສູງທີ່ຮັບຟັງການໂອ້ລົມຂອງສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຊຶ່ງຄຳໂອ້ລົມຂອງສະຫາຍໄດ້ເປັນເຂັມທິດຊີ້ທິດເຍືອງທາງ, ແມ່ນການຊີ້ນຳທີ່ສຳຄັນທີ່ສຸດ, ທັງເປັນການມອບໝາຍຄວາມຮັບຜິດຊອບອັນສູງສົ່ງໃຫ້ແກ່ພັກ, ລັດ ແລະ ອົງການແນວລາວສ້າງຊາດຂອງພວກເຮົາ. ຕະຫຼອດໄລຍະການດຳເນີນກອງປະຊຸມ, ຜູ້ແທນກອງປະຊຸມໃຫຍ່ໄດ້ສຸມສະຕິປັນຍາ, ຄົ້ນຄວ້າ, ພິຈາລະນາ, ຮ ຮັບຮອງເອົາບົດລາຍງານການເມືອງ ແລະ ການກຳນົດທິດທາງໜ້າທີ່ວຽກງານຕໍ່ໜ້າ ທີ່ສອດຄ່ອງກັບມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 8 2016-2020 ພ້ອມກັນຮັບຮອງເອົາກົດລະບຽບສະບັບປັບປຸງໃໝ່ທີ່ສອດຄ່ອງກັບສະພາບຄວາມເປັນຈິງ ແລະ ຮັບຮອງເອົາບົດສຳຫຼວດການນຳພາຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 9. ຜູ້ແທນກອງປະຊຸມໃຫຍ່ຄັ້ງທີ 10 ຂອງແນວລາວສ້າງຊາດ ໄດ້ຮັບຟັງການປະກອບຄວາມຄິດຄວາມເຫັນຂອງຜູ້ແທນຈຳນວນໜຶ່ງ ຈາກອົງການພາຄີແນວລາວສ້າງຊາດ ແລະ ຈາກຕົວແທນຈາກບັນດາທ້ອງຖິ່ນ ເພື່ອເປັນການຢືນຢັນຕື່ມຕໍ່ບົດລາຍງານການເມືອງ, ຊຶ່ງຍົກໃຫ້ເຫັນບາງບົດຮຽນທີ່ດີ ແລະ ແບບຢ່າງທີ່ດີ ທີ່ມີຊີວິດຊີວາຢູ່ທ້ອງຖິ່ນຈຳນວນໜຶ່ງ. ບັນຫາສຳຄັນ, ກອງປະຊຸມໃຫຍ່ຄັ້ງທີ 10 ໄດ້ເປັນເອກະສັນກັນຢ່າງສົມບູນໃນການພິຈາລະນາຮັບຮອງເອົາຄະນະກຳມະການແນວລາວສ້າງຊາດສະໄໝທີ 10 ຈຳນວນ 224 ທ່ານ. ໃນນັ້ນ ໄດ້ຮັບຮອງເອົາການແຕ່ງຕັ້ງປະທານ ແລະ ບັນດາຮອງປະທານເຈັດທ່ານ, ຄະນະປະຈຳສູນກາງສ້າງຊາດ 10 ທ່ານ. ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ ໄດ້ສະແດງເຖິງການເຕີບໃຫຍ່ຂະຫຍາຍຕົວຂອງການແນວລາວສ້າງຊາດອີກກ້າວໜຶ່ງ, ຊຶ່ງໄດ້ຮັບການສະໜັບສະໜູນຈາກປະຊາຊົນທຸກຊົນເຜົ່າ, ຊັ້ນຄົນ, ສາສະໜາ, ເພດ, ໄວ ແລະ ທຸກສາຂາອາຊີບ, ນັບທັງຄົນລາວຢູ່ຕ່າງປະເທດ ທີ່ຮັກເຊື້ອແພງຊາດ, ເປັນກອງປະຊຸມໃຫຍ່ແຫ່ງມະຫາສາມັກຄີປອງດອງ ແລະ ຄວາມເປັນປຶກແຜ່ນແໜ້ນໜາຂອງທົ່ວສັງຄົມ ທີ່ມີພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າເປັນແກນນຳ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ ມີຄວາມສຳເລັດຍ້ອນມີການປະກອບສ່ວນຢ່າງຕັ້ງໜ້າຈາກຫຼາຍພາກສ່ວນ ທີ່ເອື້ອອຳນວຍຄວາມສະດວກໃຫ້ແກ່ການກະກຽມ ແລະ ດຳເນີນກອງປະຊຸມໃຫຍ່ຄັ້ງນີ້. ສະນັ້ນ, ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຕາງໜ້າໃຫ້ຜູ້ແທນກອງປະຊຸມໃຫຍ່ ຂໍສະແດງຄວາມຮູ້ບຸນຄຸນຢ່າງສູງຕໍ່ກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ສະພາແຫ່ງຊາດ, ລັດຖະບານ ທີ່ໄດ້ໃຫ້ການຊີ້ນຳຢ່າງໃກ້ຊິດຕໍ່ວຽກງານແນວໂຮມ ແລະ ຂໍສະແດງຄວາມຂອບໃຈຕໍ່ບັນດາອົງການຈັດຕັ້ງພັກລັດ ນັບທັງຂັ້ນສູນກາງ ແລະ ທ້ອງຖິ່ນ ຕະຫຼອດຮອດພະນັກງານ, ລັດຖະກອນ ແລະ ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ທີ່ໃຫ້ການຮ່ວມມືສະໜັບສະໜູນ ແລະ ໄດ້ຊ່ວຍເຫຼືອທຸກປະການ. ອົງການພຸດທະສາສະໜາສຳພັນລາວກໍໄດ້ປະກອບສ່ວນຢ່າງຕັ້ງໜ້າ ເຂົ້າໃນການສຶກສາອົບຮົມພະສົງ, ສາມະເນນ, ນັກຮຽນ, ນັກສຶກສາ, ປະຊາຊົນບັນດາເຜົ່າ ໃຫ້ດຳລົງຊີວິດຢູ່ໃນສິນທຳ ອັນໄດ້ເປັນພາກສ່ວນໜຶ່ງຂອງວຽກງານແນວໂຮມ. ຂໍສະແດງຄວາມຂອບໃຈຕໍ່ຄະນະກຳມະການສ້າງຊາດຂັ້ນສູນກາງ, ຂັ້ນທ້ອງຖິ່ນ, ອົງການພາຄີທີ່ໄດ້ຮ່ວມມື ແລະ ສ້າງຂະບວນການເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ໃນຄັ້ງນີ້. ຂໍສະແດງຄວາມຂອບໃຈຕໍ່ເຈົ້າໜ້າທີ່ທະຫານ, ຕຳຫຼວດ ທີ່ໄດ້ປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ກອງປະຊຸມມີຄວາມສະຫງົບປອດໄພທຸກປະການ. ຂໍຂອບໃຈຕໍ່ບັນດາກະຊວງ, ອົງການ, ບັນດາແຂວງ, ນະຄອນຫຼວງ, ຕະຫຼອດຮອດບຸກຄົນ, ນິຕິບຸກຄົນ ທັງພາຍໃນຕ່າງປະເທດ ທີ່ໃຫ້ການຊ່ວຍເຫຼືອ ແລະ ອຸປະຖຳແກ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດໃນຄັ້ງນີ້. ສະແດງຄວາມຂອບໃຈຕໍ່ສື່ມວນຊົນ, ສື່ສິ່ງພິມ ແລະ ສື່ເອເລັກໂທຣນິກ ທີ່ໄດ້ອອກຂ່າວຜ່ານສື່ພິມ, ກະຈາຍສຽງ, ກະຈາຍຮູບພາບໃນຂອບເຂດທົ່ວປະເທດ ແລະ ໄປສູ່ບາງປະເທດໃນໂລກ ເພື່ອໃຫ້ປະຊາຊົນໄດ້ຕິດຕາມການດຳເນີນກອງປະຊຸມໃຫຍ່ຂອງພວກເຮົາໃນຄັ້ງນີ້. ບັນດາທ່ານຜູ້ແທນ, ແຂກກອງປະຊຸມໃຫຍ່ທີ່ມີກຽດ, ເພື່ອບັນລຸຄາດໝາຍທີ່ວາງໄວ້, ຜູ້ແທນກອງປະຊຸມຂໍໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ເຕົ້າໂຮມທຸກກຳລັງ, ຮັດແໜ້ນຄວາມສາມັກຄີປະຊາຊົນບັນດາເຜົ່າໃຫ້ເປັນປຶກແຜ່ນພາຍໃຕ້ການນຳພາຂອງພັກ, ເຊີດຊູຈິດໃຈຮັກຊາດ, ມານະຈິດບຸກບືນ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອແກ້ໄຂຄວາມທຸກຍາກ ໂດຍເລີ່ມຈາກຄອບຄົວ, ພ້ອມກັນສ້າງສັງຄົມລາວໃຫ້ເປັນສັງຄົມທີ່ມີປະຊາທິປະໄຕ, ສາມັກຄີປອງດອງ, ມີຄວາມສີວິໄລ ແລະ ຍຸຕິທຳ. ຄະນະກຳມະການສູນກາງແນວລາວສ້າງຊາດ ຂໍຮຽກຮ້ອງມາຍັງກຳມະການສູນກາງແນວລາວສ້າງຊາດທຸກທ່ານ, ທັງຢູ່ພາຍໃນຕ່າງປະເທດ, ແນວລາວສ້າງຊາດຂັ້ນຕ່າງໆ ແລະ ອົງການພາຄີ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບ, ມີຄວາມເອກະພາບສູງໃນການປະຕິບັດໜ້າທີ່ອັນມີກຽດສະຫງ່າຂອງຕົນ. ຂໍຝາກຄວາມເຊື່ອໝັ້ນ, ຄວາມສາມັກຄີໄປຍັງພີ່ນ້ອງປະຊາຊົນລາວທຸກເຜົ່າ, ຊັ້ນຄົນ, ສາສະໜາ, ເພດ, ໄວ, ທຸກສາຂາອາຊີບຢູ່ພາຍໃນ ແລະ ຕ່າງປະເທດ, ຈົ່ງຕັ້ງໜ້າເສີມຂະຫຍາຍມູນເຊື້ອອັນດີງາມ ແລະ ລ້ຳຄ່າຂອງພັກລັດໃນລາວສ້າງຊາດ ແລະ ປະຊາຊົນ ສືບຕໍ່ສູ້ຊົນບຸກບືນຢ່າງແຂງແຮງ ເພື່ອຜ່ານຜ່າຂໍ້ຫຍຸ້ງຍາກນານາປະການ, ພ້ອມກັນກ້າວໄປສູ່ອະນາຄົດອັນສະຫວ່າງໄສຂອງປະເທດຊາດທີ່ແສນຮັກຂອງພວກເຮົາ. ຂໍອວຍພອນໄຊປະເສີດແດ່ສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຈົ່ງມີສຸຂະພາບພະນາໄມສົມບູນ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ສືບຕໍ່ຊີ້ນຳນຳພາປະເທດຊາດເຮົາໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍອວຍພອນໄຊໃຫ້ແກ່ບັນດາທ່ານຄະນະປະທານກອງປະຊຸມ, ບັນດາທ່ານຜູ້ນຳພັກລັດ, ອະດີດການນຳຂັ້ນສູງ, ພະນັກງານບຳນານອາວຸໂສປະຕິວັດ, ຜູ້ແທນກອງປະຊຸມທຸກທ່ານ, ແຂກທີ່ມີກຽດທັງພາຍໃນຕ່າງປະເທດ. ຂໍໃຫ້ທຸກໆທ່ານຈົ່ງມີສຸຂະພາບເຂັ້ມແຂງ, ປະສົບແຕ່ຄວາມສຳເລັດໃນໜ້າທີ່ວຽກງານ, ມີຄວາມຜາສຸກ ແລະ ຄວາມວັດທະນາຖາວອນ. ໃນທ່າມກາງບັນຍາກາດອັນເບີກບານມ່ວນຊື່ນນີ້, ເບີກບານມ່ວນຊື່ນຕໍ່ຄວາມສຳເລັດອັນຈົບງາມຂອງກອງປະຊຸມໃຫຍ່ໃນຄັ້ງນີ້, ຂ້າພະເຈົ້າຕາງໜ້າໃຫ້ຄະນະປະທານກອງປະຊຸມ ຂໍປະກາດອັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ.